ສະບາຍດີທຸກຄົນ, ມື້ນີ້ມາ ພາທຸກຄົນມາຜອງມັນ. ເຮົາຕາກມາໄດ້ສີ່ຫ້າແດດແລ້ວເນາະ. ຜອງມັນຕົ້ນໄປຂາຍກ່ອນບັດນີ້. ມື້ນີ້ບໍ່ຮູ້ວ່າໂລເທົ່າໃດເນາະ, ແຕ່ກ່ອນໂລ 3500 ສະເພາະຢູ່ໜ້າກະຖາງນະ, ແຕ່ວ່າຖ້າຢູ່ບ້ານອື່ນກໍບໍ່ຮູ້ເທື່ອ. ນີ້ ມັນຕາກແຫ້ງເປັນທີ່ຮຽບຮ້ອຍ. ເປັນກອບ ຜອງໃສ່ເປົາກ່ອນ. ຫຼັງຈາກເຮົາຜອງມັນໄດ້ເນາະ ນີ້ ມັນມັນກໍນີ້ໄດ້ສາມ ຫົກ ໄດ້ເກົ້າເປົາ ໄດ້ເກົ້າເປົາ. ແຕ່ກ່ອນເຮົາຂາຍໂລໜຶ່ງ 3500 ແຕ່ມື້ນີ້ບໍ່ຮູ້ວ່າໂລເທົ່າໃດ ວ່າໄປລຸ້ນນຳກັນວ່າຊິໄດ້ໂລເທົ່າໃດມື້ນີ້. ແຕ່ຢູ່ປະນາມຮູ້ແລ້ວວ່າໂລໜຶ່ງ 3800 ຫຼື 3900 ເນາະ, ແຕ່ຢູ່ໜ້າກະຖາງບໍ່ຮູ້ວ່າໂລເທົ່າໃດ. ມື້ນີ້ເຮົາມາຂາຍມັນເນາະ, ຫຼັງຈາກເຮົາຜອງແລ້ວ ຢູ່ປະນາມໄດ້ໂລ 3800 ກີບເນາະ, ສາງມັນບ້ານປະນາມເນາະ. ບ້ານປະນາມ. ສຳລັບຄລິບນີ້ຂໍຕົວລາໄປກ່ອນທຸກຄົນ. ຮູ້ລາຄາແລ້ວເນາະ, ຢູ່ບ້ານປະນາມໄດ້ 3800 ເດີ, ໃຜຂາຍມາຂາຍເດີ. ສະບາຍດີ.